ອາຫານຕອນທ່ຽງ ບ່າວພູຊິເຮັດຕົ້ມແຊບປາໜູໃຫ້ກິນແບບແຊບໆເນາະ. ເຄື່ອງເອົາມາຕຽມຊິປຸງແຊບໆ ແລ້ວກໍຊິໄປໝົກຜັກທຽມ ໝົກຫົວຜັກບົ່ວແດງ ເຮັດແຈ່ວຈ້ຳນ້ຳ ຕົ້ມແຊບ ຕົ້ມແຊບປາແບບແຊບໆ ຫອມໆ ຂີງ ຂ່າ ໝາກພິກ ຫຍັງກໍມີໄວ້ ໝາກເຂືອວ່າຊັ້ນ ໝາກຂາມ ມັນສົມໆແດ່ຈັກໜ້ອຍໜຶ່ງກໍຈັ່ງແຊບໆໂລດ. ທຳການຕົ້ມບາດນີ້ ຕົ້ມແຊບເຮົາແບບແຊບໆ ຫອມໆ ໝົກຜັກບົ່ວຜັກທຽມໄປນຳ ໝາກພິກໝົກແລ້ວເດ້ ຕຽມຊິໄປຕຳ ເຮັດແຈ່ວສົມແຊບໆ ແລ້ວຟົດແລ້ວ ລົວໆໆໆ ໂອ້ຍ ຈະແມ່ນຫອມເດ້ພີ່ນ້ອງ ຫອມໆ ແຊບໆເດ້. ສຳເລັດເສັດສິ້ນ ມື້ນີ້ໝົກຫົວຜັກບົ່ວແດງ ຜັກທຽມຫຍັງເນາະ ໝາກພິກຫຍັງລຽບຮ້ອຍ. ນີ້ ໂອ້ ອາຍມັນຂຶ້ນຫອມໆ ຈົນເປັນຫຍັງ ແຊບໆແລ້ວນະ ຕົ້ມແຊບເຮົາ ປາໜູເຮົາ. ຝາກຕິດຕາມພຸດພາແຊບເດີ ຊ່ອງຢູທູບ 5851 ຕິກຕັອກ ພຸດ SSB5 ເນາະ ແລ້ວກະເພຈເຟສບຸກ ພຸດພາແຊບພາສາລາວເດີ. ໄປກິນນຳບ່າວພຸດມື້ນີ້ ແຊບໆ ຫອມໆ ພ້ອມຮັບປະທານບາດນີ້ ແຊບໆນຳກັນ.